ບ້ານປູນຍ່າງ ເມືອງໜອງ ແຂວງສະຫວັນນະເຂດເດີທຸກຄົນ. ຄັນບໍ່ສູບກໍບໍ່ໄດ້ທຸກຄົນເອີຍ. ຕອນນີ້ກໍມາຮອດເວລາແລ້ວເດີທຸກຄົນ. ເຂີຍກົກເຂີຍກ້າງເພິ່ນກໍຊິມາພາຍແພ. ໄປແລ້ວບໍ່? ໂອ້ ຊິຮອດເວລາແລ້ວເນາະ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍບໍ່? ສະບາຍດີສາວນ້ອຍ. ອັນນີ້ເຂີຍກົກເຂີຍກ້າງ. ເຂີຍກົກເຂີຍກ້າງເນາະ. ແມ່ນແລ້ວ ແມ່ນແລ້ວ. ໂດຍ ອັນນີ້ມັນຮີດເດ້. ເຂົ້າສານກໍມີບໍ່ເຈົ້າ? ເຂົ້າສານມີແລ້ວບໍ່? ເຂົ້າສານ ມີ ມີເນາະ. ບໍ່ໄດ້ແລ້ວ ເຂີຍກົກນີ້. ເຂົາເຈົ້າຕີຈົນແຕກເລີຍມື້ນີ້ພີ່ນ້ອງ ເຫັນບໍ່? ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆ ປະມານ 5 ໂມງຕອນເຊົ້າທຸກຄົນເອີຍ. ບອມຕາກະມີຂ່າວຫຼາຍໆ ພີ່ນ້ອງ ໃນພີ່ນ້ອງຂອງບອມຕາ ມື້ວານນີ້ພີ່ນ້ອງເອີຍ ປະມານ 10 12 ໂມງຕອນທ່ຽງພີ່ນ້ອງ ພີ່ນ້ອງຂອງບອມຕາ ເຮົາກະຊິໄດ້ກະກຽມທຳພິທີພີ່ນ້ອງເອີຍ ຊິເຮັດງານລະເບີດພີ່ນ້ອງ ມັນເປັນຕາມປະເພນີບ້ານເຮົາທຸກຄົນ. ຈັ່ງໃດກະໄປຕິດຕາມຮັບຊົມນຳກັນເດີພີ່ນ້ອງ. ບອມຕາກະບໍ່ຄືບໍ່ພັນພີ່ນ້ອງວ່າພີ່ນ້ອງຈາກໄປ ມື້ວານນີ້ບອມຕາເດີນທາງພຸ້ນລະພີ່ນ້ອງ ອອກຈາກເຂດຊົນນະບົດຊົນເຜົ່າຕາໂອ້ຍ ແຕ່ມື້ນີ້ກະມາແຕ່ຊົນເຜົ່າຕາໂອ້ຍ ແລ້ວກະພີ່ນ້ອງໂທມາບອກທຸກຄົນວ່າພີ່ນ້ອງຈາກໄປ ແລ້ວບອມຕາກະກັບມາທຸກຄົນເອີຍ. ຈັ່ງໃດກະໄປຕິດຕາມຮັບຊົມນຳກັນລະພີ່ນ້ອງ. ຕອນນີ້ຊາວບ້ານເຮົາກະຫຼາຍໆຄົນເຂົາເຈົ້າກະກະກຽມເດ້ ກະກຽມຊິທຳພິທີກ່ອນ. ໄປນຳກັນເລີຍພີ່ນ້ອງ. ບັນຍາກາດຍາມຕອນເຊົ້າໆ ທາງພຸ້ນກະ ເຮົາອອກຈາກເມືອງນອງທຸກຄົນ ເສັ້ນທາງນັ້ນພີ່ນ້ອງ ອອກຈາກເມືອງນອງ ລົງໄປພຸ້ນພີ່ນ້ອງ ສະຫວັນນະເຂດ ແລ້ວກະເມືອງເຊໂປນ. ເສັ້ນທາງນີ້ກໍຄືເຮົາອອກຈາກເມືອງຕາໂອ້ຍ ຂອງຊົນເຜົ່າຕາໂອ້ຍພີ່ນ້ອງເອີຍ. ບັນຍາກາດໃນໝູ່ບ້ານຂອງບ່າວຕາກໍປະມານສ່ຳນີ້ທຸກຄົນ. ບັນຍາກາດຍາມຕອນເຊົ້າໆ. ໂອ້ ມື້ນີ້ຝົນຟ້າອາກາດ ຝົນຕົກແຮງເລີຍມື້ຄືນນີ້ພີ່ນ້ອງ ຝົນຕົກແຮງເລີຍມື້ຄືນນີ້ ຕົກໝົດມື້ໝົດຄືນເລີຍ. ຫຼັງຈາກທີ່ພີ່ນ້ອງບ່າວຕາຈາກໄປກໍມີຝົນຕົກ. ຕອນນີ້ແມ່ນເຮົາກໍກະກຽມກະຊິເຮັດໂລງເດ້ ຂອງຊາວໝູ່ບ້ານ. ອັນນີ້ຈະເປັນເຮືອນຫຼັງນີ້ແຫຼະພີ່ນ້ອງ ພີ່ນ້ອງຂອງບ່າວຕາຈາກໄປມື້ນີ້ທຸກຄົນ. ເບຍສັງ ພວກສັງ ເດ້ ເດ້. ຈ້ະ ອັນນີ້ຄືປະເພນີບ້ານເຮົາພີ່ນ້ອງ. ອັນນີ້ຄືເພິ່ນກະເປັນເຖົ້າແກ່ໃນໂຮມ ເພິ່ນກະຊິຍື່ນເຫຼົ້າໃຫ້ຊາວໜຸ່ມທີ່ມາຮ່ວມງານ. ຢູ່ດີມີແຮງເດີ ຜູ້ເຈັບຜູ້ປ່ວຍບ້ານສວນ. ເອົາ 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 ໂບລເດ້. ຕະຫຼອດແຕ່ຕະເໝາະ. ເບົາກັບພໍ່ເຖົ້າເຈົ້ານີ້ ໂອ້ ທາງມືດເລີຍເຮົາ. ເຫຼືອດອກກໍແມ່ນບ້ານຄືກັນ. ຕອນນີ້ກະໃກ້ຊິແລ້ວແລ້ວເດີທຸກຄົນເອີຍ ເພາະວ່າເຮົາກະກະກຽມ ບາງຄົນກະຊິໄປຕັດໄມ້ ເຮົາກະຊິເຮັດງານລະເບີດມື້ນີ້ພີ່ນ້ອງ. ອ້າວ ຕອນນີ້ກະຊິແລ້ວແລ້ວເດີພີ່ນ້ອງ ເພາະວ່າບາງຄົນກະຊິເຮັດໂລງ ບາງຄົນກະຊິເຮັດຕູບທີ່ເຮົາກະຊິເອົາໄວ້ໂລງ ຫຼືວ່າຊິເຮັດຫ້າງ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ມື້ນີ້ກໍຄືທາງຊາວບ້ານເຂົາເຈົ້າກະຊິຕີກະບໍ່ດົນທຸກຄົນເອີຍ ຕີກະປະມານ ຊົ່ວໂມງໜຶ່ງ ແລ້ວກໍເຮົາຈຶ່ງໄປສົ່ງມື້ນີ້ເລີຍ ເພາະວ່າພີ່ນ້ອງຂອງບ່າວຄຳຕາກໍເປັນຄອບຄົວທີ່ຍາກຈົນແດ່ ບໍ່ມີເຄື່ອງທີ່ໃຫ້ຊາວບ້ານກິນທຸກຄົນເລີຍ. ແລ້ວກໍເຂົາເຈົ້າກໍມາຕີປະມານ 2 ຊົ່ວໂມງ ແລ້ວກໍໄປສົ່ງມື້ນີ້ເລີຍທຸກຄົນເລີຍ. ນີ້ຊາວບ້ານກຳລັງກະກຽມສຽນຫ້າງເດ້ ເຫັນບໍ່ ຊ່ອຍກັນເປັນມື້ລະພີ່ນ້ອງ. ຕີປະມານ 2 ຊົ່ວໂມງ ແລ້ວກໍເຮົາຈຶ່ງໄປສົ່ງສະການເລີຍມື້ນີ້. ວ່າຕອນນີ້ກໍຄືເຮົາຍັງບໍ່ທັນເອົາໂລງສົບຈາກເຮືອນທຸກຄົນ. ຖ້າຄົນເສຍຊີວິດເຮົາຕ້ອງເອົາລົງໄປໄວ້ຈຸດນີ້ເດ້ ມັນເປັນຕາມປະເພນີບ້ານເຮົາ. ຫຼັງຈາກນັ້ນເຮົາກໍຕີປະມານ 2 ຊົ່ວໂມງ ແລ້ວກໍຕີອ້ອມຮອບຕົວນີ້ ແລ້ວກໍເຮົາຈຶ່ງໄປສົ່ງເລີຍມື້ນີ້. ມື້ນີ້ກໍຄືເປັນມື້ງານລະປືບ ເປັນມື້ແບບແປກທີ່ສຸດເລີຍພີ່ນ້ອງ. ໜຶ່ງວັນເຂົາເຈົ້າເຮັດເດ້ທຸກຄົນ. ອັນນີ້ເປັນຫ້າງທີ່ສຳຄັນເດ້ທຸກຄົນເດ້ ເປັນຫ້າງທີ່ສຳຄັນທີ່ເຮົາເຮັດ. ຄັນເຮົາບໍ່ເຮັດຫ້າງຕົວນີ້ກໍຄືສະແດງວ່າເຮົາກໍຊິເຮັດປະເພນີບ້ານເຮົາ ມັນກໍຊິບໍ່ວິດຮີດພີ່ນ້ອງ. ມັນເປັນປະເພນີຂອງຊົນເຜົ່າມົ້ງກອງ ເວລາຄົນຈາກໄປເຮົາຕ້ອງເຮັດຫ້າງ ຫຼືວ່າເຮັດຕູບ ຕ້ອງເຮັດງານລະປືບ. ມື້ນີ້ກໍຄືເປັນມື້ທີ່ງານລະປືບແປກທີ່ສຸດເລີຍ ຕີປະມານ 2 ຊົ່ວໂມງ ແລ້ວກໍເຮົາຈຶ່ງໄປສົ່ງມື້ນີ້ເລີຍທຸກຄົນ. ປົກກະຕິກະມື້ນີ້ ແລ້ວກໍຈົນຮອດມື້ອື່ນທຸກຄົນ ເຮົາຈຶ່ງໄປສົ່ງສະການໄດ້. ອັນນີ້ແບບພີ່ນ້ອງຂອງບ່າວຄຳຕາກະເຮືອນຊານບ້ານຊ່ອງເຂົາເຈົ້າກະເປັນຄອບຄົວທີ່ຂາດເຂີນຫຼາຍ ແລ້ວກະເປັນຄອບຄົວທີ່ຍາກຈົນທຸກຄົນ. ເຫັນບໍ່ ເຮືອນທີ່ຈາກໄປກໍຄືເຮືອນຫຼັງນ້ອຍທາງພຸ້ນ. ອັນນີ້ເປັນເຮືອນອີ່ແມ່ ອີ່ພໍ່ກໍບໍ່ມີທຸກຄົນ ເປັນລູກກຳພ້າ. ເລີຍບ່າວຄຳຕາກໍມາຊ່ອຍເຂົາເຈົ້າກໍປະມານ 200,000 ກີບພີ່ນ້ອງເອີຍ ຂໍໃຫ້ເຂົາເຈົ້າຊື້ເກືອປິງນົວ ເພາະວ່າຊິເຮັດອາຫານກິນ ເພາະວ່າເພື່ອຊິເຮັດງານລະປືບກໍບໍ່ແມ່ນເລື່ອງງ່າຍເດ້ທຸກຄົນ ຕ້ອງມີສັດໃຫຍ່ແດ່ ແບບຕ້ອນຮັບໝູ່ບ້ານມາຮ່ວມງານລະປືບ. ແບບອັນນີ້ເຂົາເຈົ້າກໍມີງົວຕົວໜຶ່ງທຸກຄົນເລີຍ ກໍເລີຍບໍ່ພຽງພໍ ກໍເລີຍມື້ນີ້ເຮົາກໍຊິເຮັດງານລະປືບແບບກະທັນຫັນເລີຍທຸກຄົນເດ້. ທາງພຸ້ນເຂົາເຈົ້າເຮັດໂລງ ທາງນີ້ເຮົາກໍຊິເຮັດຫ້າງນ້ອຍໆເດ້. ຫຼັງຈາກທີ່ເຮົາເຮັດຫ້າງແລ້ວ ກໍຄືເຮົາກໍຊິມຸງຫຼັງຄາ ເຮົາກໍຕ້ອງໃສ່ໃບໄມ້ທຸກຄົນເດ້ ໃບກ້ວຍກໍໄດ້ ໃບຫຍັງກໍໄດ້ພີ່ນ້ອງ. ຄັນໄດ້ວ່າໃບໄມ້ມັນເປັນຕາມປະເພນີ ເປັນຕາມຄວາມເຊື່ອຂອງຊົນເຜົ່າບຣູບ້ານເຮົາເດ້ພີ່ນ້ອງ. ຕອນນີ້ກໍຄືເຮົາກໍເຮັດສຳເລັດແລ້ວ ກໍຄືເຮົາຍັງຊິຕັດໄມ້ ແລ້ວກໍຊິອ້ອມຂ້າງໆ ເພາະວ່າໃຫ້ຕະກູນໝໍເວລາເພິ່ນສູດ ເວລາເພິ່ນເວົ້າ ເພິ່ນຕ້ອງຄອຍຈັບໄມ້ເດ້ທຸກຄົນເດ້. ຕອນນີ້ເຮົາກໍຊິມຸງຫຼັງຄາກ່ອນ. ມື້ນີ້ເຮົາຕີກອງກໍປະມານ 2 ຊົ່ວໂມງ ແລ້ວກໍເຮົາຈຶ່ງໄປສົ່ງເລີຍທຸກຄົນ ເປັນມື້ດຽວ ງານລະປືບມື້ດຽວ. ຕອນນີ້ກະຊິແລ້ວແລ້ວເດີພີ່ນ້ອງ ເຮົາກະກະກຽມຊິເຮັດຫ້າງ ເຮົາກະຊິເຮັດງານລະປືບມື້ນີ້ພີ່ນ້ອງ ເປັນງານລະປືບມື້ດຽວທຸກຄົນ ແລ້ວກະໄປສົ່ງເປັນມື້ດຽວແລ້ວພີ່ນ້ອງ. ຕອນນີ້ກະສຳເລັດແລ້ວພີ່ນ້ອງ ເຮົາກະຊິເຮັດເຮືອນຊານທຸກຄົນ. ເບາະໄວ້ ເບາະໄວ້. ຫຼັງຈາກເຮົາເອົາໄວ້ໂລງຢູ່ນີ້ແລ້ວ ເຮົາກະເອົາມາສົກເຕະຈາກເຮືອນທຸກຄົນ ແລ້ວກະປົງໄວ້ຢູ່ນີ້ພີ່ນ້ອງ ແລ້ວກະມາຕີກອງທຳພິທີທຸກຄົນ. ເພາະວ່າມື້ນີ້ຝົນຟ້າອາກາດມັນກະຊິລຳບາກແດ່ ຝົນຕົກ ມື້ຄືນນີ້ສົດແຈ້ງເລີຍທຸກຄົນ. ແຕ່ປະເພນີບ້ານເຮົາຄັນບໍ່ເຮັດມັນບໍ່ໄດ້ ຕ້ອງແບບນີ້ຕະຫຼອດ ຖ້າມີຄົນຈາກໄປໃນໝູ່ບ້ານເດີທຸກຄົນ. ນ້ຳເບຍ ນ້ຳເບຍ ອະເດາະ ອະເດາະ ຢາກກິ ເດ້. ຕອນນີ້ແມ່ນເຮົາກະຊິທຳພິທີ ຖ້າມີຫຼາຍໆຄົນ ຖ້າຜູ້ໃດນີ້ເຮັດໂລງສົບ ເຮົາກໍຕ້ອງມາແກ້ກ່ອນທຸກຄົນ. ຫຼັງຈາກນັ້ນເຮົາກໍຊິເອົາໂລງ ແລ້ວໂລງຄົນທີ່ຈາກໄປ ແລ້ວກໍປົງໄວ້ຈຸດນີ້ທຸກຄົນ. ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ອັນນີ້ເຮົາກະເວລາຈຳເຮົາຕ້ອງເອົາໃບຫວາຍທຸກຄົນມາພັດກ່ອນເດ້. ເອົາ ຕອນນີ້ກະສຳເລັດ ເຮົາກະມາແກ້ຮີດ ແລ້ວກະປ່ຽນເລີຍ ປ່ຽນເລີຍ. ເຢີ ລອດລີເອົາ. ອັນນີ້ມັນເຮົາກໍຊິເກັບເຄື່ອງຂອງຄົນທີ່ຈັກໄປເອົາໄວ້ຈຸດນີ້ໝົດທຸກຄົນ. ມື້ນີ້ເປັນມື້ງານລະເປີບມື້ດຽວທຸກຄົນ ວັນດຽວເລີຍ. ປົກກະຕິກະ 2 ວັນເດ້ພີ່ນ້ອງ 2 ວັນ 1 ຄືນ. ອັນນີ້ເຮືອນພີ່ນ້ອງຂອງບ່າວບຸນຕາກະເປັນຄອບຄົວທີ່ຂາດເຂີນ ອີ່ຫຍັງກະບໍ່ມີ ກໍເລີຍມື້ນີ້ເຂົາເຈົ້າກະເຮັດງານລະເປີບແບບດ່ວນໆທຸກຄົນ. ເຮັດແບບກະທັນຫັນເລີຍ ເພາະວ່າມື້ນີ້ຝົນຕົກແດ່. ຕອນນີ້ເຮົາກະກະກຽມຊິເອົາລົງຈາກເຮືອນ ແລ້ວກະປົງໄວ້ຈຸດນີ້. ຫຼັງຈາກນັ້ນເຮົາກະມາຕີກອງ ຕີຄ້ອງມາອ້ອມວັນນີ້ທຸກຄົນ. ເປັນຕາມປະເພນີບ້ານເຮົາ ເປັນຄວາມເຊື່ອຂອງຊົນເຜົ່າບາງກອງ ຖ້າບໍ່ເຮັດມັນກະວິດຮີດບ້ານເຮົາທຸກຄົນເດ້. ຕອນນີ້ກະເຂົາເຈົ້າກະຊິເອົາລົງແລ້ວເດີທຸກຄົນ ແລ້ວກະເອົາໄວ້ຈຸດຫັ້ນພີ່ນ້ອງ. ຕອນນີ້ກະຜູ້ສາວເຂົາເຈົ້າກະກຳລັງຊິກະກຽມມ້ຽນເຫຼົ້າໃຫ້ຊາວໜຸ່ມທີ່ເອົາໄວ້ສົກໃນໂລງທຸກຄົນ ແລ້ວກະເຮົາກະມາທຳພິທີຕີກອງ. ເຮົາກໍມາເກັບເຄື່ອງຂອງອີ່ຫຍັງຕ່າງໆ ຂອງເກັບໝົດ ເອົາລົງຈາກເຮືອນຈາກຊານທຸກຄົນ ແລ້ວກະເອົາໄວ້ຈຸດນີ້ທຸກຄົນ ເຫັນບໍ່? ຕອນນີ້ກໍຄືຜູ້ສາວມາເຢັນເຫຼົ້າໃຫ້ມັນຄົບຮອບແລ້ວ ກໍຄືເຮົາກະຊິກຽມທຸກຄົນ ກຽມທຳພິທີເລີຍພີ່ນ້ອງ ເພາະວ່າມື້ນີ້ກະຝົນຟ້າອາກາດມັນກະຊິມືດຄຶ້ມທຸກຄົນ ເຫັນບໍ່? ຝົນຟ້າອາກາດມື້ນີ້ ເຮົາກະຊິເຮັດງານລະເປີບ ມັນກະຊິລຳບາກແດ່ທຸກຄົນເດ້. ມື້ນີ້ກະຜູ້ຊາຍຜູ້ສາວເຂົາເຈົ້າກະບໍ່ຖິ້ມບໍ່ປະກັນ ຊາວໜຸ່ມຊາວບ້ານເຮົາເປັນຄວາມສາມັກຄີແບບນີ້ແຫຼະທຸກຄົນ. ເອົາ ທຸກຄົນ ຕອນນີ້ແມ່ນເຮົາກະຊິໄດ້ຮອດເວລາແລ້ວທຸກຄົນ. ພະຍາບານເພິ່ນກະນຳພາຊາວບ້ານກະກະກຽມທຳພິທີແລ້ວເດີພີ່ນ້ອງ. ອັນນີ້ແມ່ນເຂົາເຈົ້າກະຈັບມືຈັບແຂນກັນ ແລ້ວກະມາທຳພິທີທຸກຄົນ. ອັນນີ້ເຖົ້າແກ່ເພິ່ນກຳລັງຊິແຈກຢາຍເຂົ້າສານ ແຕ່ລະຄົນ ແຕ່ລະຄົນຈັບໃນມື. ຫຼັງຈາກນັ້ນເຮົາກະຊິຖິ້ມເຂົ້າສານບ່ອນເຂົາເຈົ້າເຜົາໂລງສົບທຸກຄົນ. ອັນນີ້ຄືເຖົ້າແກ່ເດ້ ເຖົ້າແກ່ເພິ່ນກະຊິແຈກເຂົ້າສານ. ນີ້ກະມອຍໄວ້ໃຫ້ ນີ້ມານີ້ກະມອຍໄວ້ໃຫ້. ຜູ້ສາວເຂົາເຈົ້າກະມາຫຼາຍໆຄົນເດ້. ເອົາ ເປັນຈັ່ງໃດເຈົ້ານະ? ຮະ? ເປັນຈັ່ງໃດຄືນອນຢູ່ນີ້? ໂອ້ ເມົາແລ້ວ. ໂອ້. ອັນນີ້ກະເຂົາເຈົ້າກະຕີກອງກ່ອນ. ແບບນີ້ລະພີ່ນ້ອງ ປະເພນີບ້ານເຮົາທຸກຄົນເລີຍ ຂອງຊົນເຜົ່າມັງກອງ ໝູ່ບ້ານປູນຍ່າງ ເມືອງໜອງ ແຂວງສະຫວັນນະເຂດເດີທຸກຄົນ. ຂັ້ນຕອນແຕ່ທຳອິດກໍຈະມີກອງອັນໜຶ່ງກ່ອນ ແລ້ວກໍມີຄ້ອງໄປພ້ອມ ແລ້ວກໍຊາວບ້ານກໍມາອ້ອມບ່ອນຮາກທີ່ເຮົາເຮັດ ເຮັດເຮືອນເຮັດຊານ ຄົນທີ່ຈາກໄປຕ້ອງເຮັດແບບນີ້ຕະຫຼອດເລີຍເດີທຸກຄົນ. ຜູ້ສາວກະ ໝູ່ບ້ານບາງຕາມີແຕ່ສາມຄົນມາທຸກຄົນ. ຜູ້ສາວເບິດ ເຂົາເຈົ້າໄປເຮັດງານເບິດທຸກຄົນ. ອ້າວ ຄົບຮອບແລ້ວບັດນີ້ທຸກຄົນ. ອ້າວ ຕັ້ງແຕ່ເພິ່ນວ່ານັ່ງກ່ອນ ນັ່ງກ່ອນພີ່ນ້ອງ. ອັນນີ້ຄືຜູ້ສາວ ເຫັນບໍ່ທຸກຄົນ? ຜູ້ສາວຫ້າຄົນມື້ນີ້ມາເຢັນໃຫ້ຊາວໜຸ່ມທີ່ມາຕີກອງ ແລ້ວກະຕີກອງຄືຜູ້ໃຫຍ່ບ້ານນຳພາ ແລ້ວກະເຖົ້າແກ່ນຳພາຊາວໜຸ່ມມາຕີທຸກຄົນ. ຈາກທີ່ເຂົາເຈົ້າຕີມາຮຽບຮ້ອຍກໍຄື ໝໍເພິ່ນກໍມາ ເພິ່ນກໍຊິທຳພິທີເລີຍທຸກຄົນ ເຫັນບໍ່? ເພິ່ນກໍບໍ່ສູດກ່ອນເດ້ ຄັນບໍ່ສູດກໍບໍ່ໄດ້ເດ້ທຸກຄົນເດ້. ນີ້ແມ່ນເຮົາກໍຊິເອົາງົວໂຕໜຶ່ງນີ້ລະທຸກຄົນ ແບບເຂົາເຈົ້າກໍຊິຈຳຮີດເດ້. ເອົາທຸກຄົນ ຕອນນີ້ກໍໃກ້ຊິຮອດເວລາ ກໍປະມານ 1 ໂມງແລງແລ້ວພີ່ນ້ອງເອີຍ. ອີກຍັງຊົ່ວໂມງໜຶ່ງກໍຄື 2 ໂມງພີ່ນ້ອງ ເພາະວ່າເຂົາເຈົ້າກໍທຳພິທີແດ່ ແລ້ວກໍຕີກອງແດ່ ກໍເລີຍມັນຊິຊ້າທຸກຄົນເດ້. ມື້ນີ້ຝົນຟ້າອາກາດ ຫຼືວ່າຝົນຕົກ ມັນກໍຕົກຫຼາຍເລີຍພີ່ນ້ອງ ກໍເລີຍເຂົາເຈົ້າກໍພັກຜ່ອນ. ອັນນີ້ຄືເຖົ້າແກ່ ແລ້ວກໍຫົວໜ້າຊາວໜຸ່ມ ແລ້ວກໍພໍ່ໃຫຍ່ບ້ານທຸກຄົນເດ້. ມາຮອດເວລາແລ້ວເດີທຸກຄົນ ເຂີຍກົກເຂີຍກາງເພິ່ນກໍຊິມາພາຍແພຕາມບ່າທຸກຄົນ ເປັນຕາມປະເພນີບ້ານເຮົາເດີທຸກຄົນ. ອັນນີ້ທັງສາມໝູ່ບ້ານ ໃຜໆກໍຊິຕີອ້ອມອັນນີ້ລະພີ່ນ້ອງ ຮອດເວລາແລ້ວທຸກຄົນເອີຍ. ເປັນຈັ່ງໃດພໍ່ເຖົ້າ ຊິແລ້ວແລ້ວບໍ່ນີ້ບໍ່? ຊິແລ້ວແລ້ວບໍ່? ຊິແລ້ວແລ້ວບໍ່? ເຂົາຊິກຽມໄປແລ້ວບໍ່? ໂອ້ ຊິຮອດເວລາແລ້ວເນາະ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍບໍ່? ກຳລັງຈະຮອດ. ຍັງອີກ ຊຸດນີ້ກໍຄືຈຶ່ງກຽມໄປເນາະ. ຖ່າຍເດີ ຖ່າຍຈີດເນາະ. ໂດຍ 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 ໂດຍ. ອັນນີ້ຄືຕະກຸນໝໍ ຕະກຸນໝໍສອງຄົນເດີພີ່ນ້ອງ. ກໍຊິຖາມພໍ່ເຖົ້າເພິ່ນວ່າກະກຽມຊິໄປແລ້ວ. ສະບາຍດີສາວເກດ ສະບາຍດີສາວນ້ອຍ. ນີ້ ອັນນີ້ຄືນ້ອງໆກໍຊິໄປຊ່ອຍວຽກຊຸດນີ້ທຸກຄົນເດ້ ແບບຊາວໜຸ່ມບ້ານເຮົາເດ້ພີ່ນ້ອງ. ໃຜໆກໍກະກຽມ ສ່ວນຜູ້ສາວກໍເອົາເຫຼົ້າ ຈັບເຫຼົ້າຈັບແກ້ວ. ເອົາ ເຮັດດີໆເດີສາວເກດເຈົ້ານະ. ຢືນໃຫ້ຜູ້ຕີກອງພຸ້ນ. ໂອ້ ຜູ້ບ່າວພຸ້ນ ຜູ້ບ່າວຕີກອງພຸ້ນ ມີໂລດ. ແມ່ນ ຜູ້ບ່າວ ກອງຈົນແຕກເດີພີ່ນ້ອງເອີຍ. ດຽວບອມຕາກໍຊິໄປເລາະໄປເບິ່ງນຳກັນທຸກຄົນ. ຮອດເວລາແລ້ວ. ອັນນີ້ຊາວໜຸ່ມເດ້ ຊາວໜຸ່ມກໍຄືຍັງແຂງແຮງ ພຸ້ນຕີກອງຈົນແຕກເລີຍທຸກຄົນເດ້. ສ່ວນທາງພຸ້ນຜູ້ສາວກໍຍັງຊິຍື່ນເຫຼົ້າໃຫ້ເຂົາເຈົ້າມາຕີກອງ ແລ້ວກະຊາວໜຸ່ມຫຼາຍໆຄົນຈັບມືກັນ ແລ້ວກະຊິມາອ້ອມຕົວນີ້ທຸກຄົນ. ອີກຂັ້ນຕອນຕົວນີ້ສຳເລັດ ເຂົາເຈົ້າກະກຽມ ແລ້ວກະໄປສ່ອງສະການເລີຍທຸກຄົນເດ້. ເພາະວ່າມື້ນີ້ກະເປັນມື້ງານລະເປີກ ມື້ໜຶ່ງວັນເລີຍທຸກຄົນ. ແບບເຂົາເຈົ້າກໍບໍ່ເຮັດ 2 ວັນໜຶ່ງຄືນ ບໍ່ແມ່ນທຸກຄົນ. ອັນນີ້ໜຶ່ງວັນໜຶ່ງຄືນທຸກຄົນ ເພາະວ່າມີພີ່ນ້ອງບອມຕາຈາກໄປແຕ່ມື້ວານນີ້ປະມານ 4 ໂມງແລງພີ່ນ້ອງ. ກໍເລີຍມື້ນີ້ກໍຄືຮອດເວລາແລ້ວ 2 ໂມງຍັງແລ້ວເດີທຸກຄົນ. ເອົາ ຕອນນີ້ເຂົາເຈົ້າກະກະກຽມຈັບມືຈັບແຂນກັນແລ້ວທຸກຄົນ. ກວາຍ ກວາຍເກ. ອັນນີ້ແມ່ນຮອດພິທີແລ້ວທຸກຄົນ ຮອດພິທີເຂົາເຈົ້າຈັບມືກັນນະພີ່ນ້ອງ ແລ້ວກໍຊິອ້ອມອັນນີ້ທຸກຄົນ ແບບຂັ້ນຕອນທີ່ເຮົາຢາກໄປສົ່ງ. ໄປເດ້ ໄປເດ້ ຫຼັງເດ້. ເປັນຈັ່ງໃດສາວແກດ ຜູ້ບ່າວດຶງແຮງບໍ່? ຈົນເຈັບມືແລ້ວເນາະ ຜູ້ບ່າວດຶງ. ເບິ່ງນີ້ ຜູ້ບ່າວຫຼໍ່ໆນີ້ ຍັງແຮງໆເລີຍເດ້. ຜົວເຂົາບໍ່? ອີຫຍັງລາວຄືຈັບມືເຈົ້າໄດ້ນະ? ເມຍບໍ່ຮ້າຍບໍ່? ບໍ່ແມ່ນວ່າອັນນັ້ນນະ. ປະເພນີເນາະ. ແມ່ນ. ຄັນກາງຄືນນີ້ບໍ່ໄດ້ເດ້ ກາງຄືນ. ທຸກຄົນເດ້ ໂອ້ ອ້າຍເພິ່ນນີ້ເຫັນຜູ້ສາວງາມຈັບແຮງໆໂລດ ຈົນປະບໍ່ໄດ້ເດີທຸກຄົນ. ອັນນີ້ເຄີຍມັນບໍ່? ເຄີຍກົກເຄີຍກາງບໍ່? ອັນນີ້ເຄີຍກົກເຄີຍກາງ. ເຄີຍກາງ. ເຂົາເຮັດພິທີຫຍັງບໍ່ ບໍ່ຕານີ້? ພິທີກະຊິເລີ່ມໄປສົ່ງແລ້ວ. ຢູ່ດີມີແຮງ. ມັນຍັງບໍ່ໄດ້ແຄ່ກໍມີ. ສຽງນັ້ນນະບໍ່? ແມ່ນ. ສຽງ ສຽງ. ເຄີຍກົກນີ້ເວົ້າບໍ່ໄດ້ແລ້ວ ເຄີຍກົກນີ້ເມົາແຮງແລ້ວ. ອັນນີ້ເຄີຍກົກເຮົາກາງ. ເຄີຍກົກເຄີຍກາງເນາະ. ແມ່ນແລ້ວ ແມ່ນແລ້ວ. ໂດຍ ໃຫ້ມັນເຮັດເດ້. ໂດຍ ສອງເຄີຍນັ້ນບໍ່? ໂອ້ຍ ບໍ່ຖືກໄດ້. ຢູ່ດີມີແຮງ ຄືຈະໄປໃຫ້ກັນມື້ນີ້ເດີ. ໂດຍ ໂດຍ ໂດຍ. ອັນນີ້ທຳພິທີທຸກຄົນ. ເຂົ້າສານກໍມີບໍ່ເຈົ້າ? ເຂົ້າສານມີແລ້ວບໍ່? ເຄີຍກົກ ເຂົ້າສານມີບໍ່? ເບິ່ງໜ້ອຍຕິແມ່. ເຂົ້າສານ ມີ ມີ ມີເນາະ. ຟັງເຮົາບໍ່ຮູ້ເລື່ອງແລ້ວບໍ່? ບໍ່ໄດ້ ບໍ່ໄດ້ ເບິ່ງແລ້ວ ຟັງເຮົາບໍ່ຮູ້ເລື່ອງແລ້ວ. ອັນນີ້ຄິດເລົ່າ ນະ ເຂົ້າໃຈເຮົາປານໃດແລ້ວ. ເບິ່ງຄັກແລ້ວ ຕາມລະບຸພາສາເລີຍ ເຄີຍກົກ. ສ່ວນທາງນີ້ກໍຄືເຖົ້າແກ່ເພິ່ນກະຊິໃຫ້ເຂົ້າສານເດີທຸກຄົນ ເຂົ້າສານ. ຜູ້ໃດຢູ່ໃນໂລງສົບ ເອົາໂລງສົບກະຕ້ອງມາຖິ້ມຈຸດນີ້ ເພາະວ່າຄົນທີ່ຈາກໄປໃຫ້ຂຶ້ນສະຫວັນຊັ້ນຟ້າໄປໂດຍດີ ພີ່ນ້ອງ ບໍ່ໃຫ້ເຈັບບໍ່ໃຫ້ໄຂ້ຕໍ່ໄປ ພີ່ນ້ອງເອີຍ. ອັນນີ້ເປັນເລື່ອງຈິງເດີທຸກຄົນ ເປັນເລື່ອງຈິງຂອງປະເພນີບ້ານເຮົາເດີທຸກຄົນ. ຜູ້ສາວນີ້ປະຜູ້ບ່າວແລ້ວ ຜູ້ສາວນີ້. ເອົາ ໄປເລີຍ ໄປກ່ອນເຈົ້ານະ. ເຮັດ ສະໜຸ່ມເຮັດ ບໍ່ໄດ້ໃສ່ເກີບເລີຍທຸກຄົນ ຂອງແທ້. ເດີທຸກຄົນ. ຕະກະຕະລານດຶມ. ບໍ່ໄດ້ແລ້ວ ເຂີຍກົກນີ້. ໂອ້ຍ ເຂີຍກົກໄປອາບນ້ຳຈຸດນີ້ທຸກຄົນ. ໄດ້ເຂີຍກາງໝູ່ເຈົ້ານີ້ຮຽບຮ້ອຍແລ້ວ ເຂີຍກົກບໍ່ໄດ້ແລ້ວ. ເຂີຍກົກນີ້ບໍ່ໄດ້ແລ້ວ ເຂີຍກົກໃຊ້ງານບໍ່ໄດ້ແລ້ວ. ຈ້າເອີຍ ເຂີຍກົກນະ. ບອກຢ່າຖອດ. ພີ່ນ້ອງເອີຍ ນ້ຳເປິເປື້ອນ ເຂີຍກົກໄປອາບຈຸດນີ້ພີ່ນ້ອງ. ເບິ່ງກອງເຂົາເຈົ້າຕີຈົນແຕກເລີຍມື້ນີ້ພີ່ນ້ອງ ເຫັນບໍ່? ກອງຈົນແຕກເລີຍ. ອັນນີ້ຂັ້ນຕອນສຸດທ້າຍເລີຍທຸກຄົນເອີຍ. ເຮົາກະກຽມກະສຸດທ້າຍແລ້ວ ກະຊິຮອດເວລາແລ້ວທຸກຄົນ. ໄດ້ເຂີຍກາງ ເຂີຍກົກເມົາເລີຍບໍ່? ບໍ່. ອັນນີ້ຍັງເຫຼືອແຕ່ເຂີຍກາງທຸກຄົນ ເຂີຍກົກກໍຄືເພິ່ນໄປອາບນ້ຳຈຸດນີ້ພີ່ນ້ອງເອີຍ ເພາະວ່າເມົາແລ້ວພີ່ນ້ອງ. ເອົາທຸກຄົນ ຕອນນີ້ກະຊິຮອດເວລາແລ້ວພີ່ນ້ອງ ປະມານ 2 ໂມງແລງນະທຸກຄົນ ບ່າຍ 2 ໂມງແລ້ວ ເຂົາເຈົ້າກະຕີນີ້ກໍຄືເປັນຕີກະຂັ້ນຕອນສຸດທ້າຍເລີຍທຸກຄົນເລີຍ ເຂົາເຈົ້າກະກຽມໄປສົ່ງເລີຍພີ່ນ້ອງ ເພາະວ່າມື້ນີ້ກະຝົນຟ້າອາກາດມັນກະຊິບໍ່ຕົກທຸກຄົນເລີຍ ກໍເລີຍເຂົາເຈົ້າກະກຽມມື້ນີ້ເລີຍທຸກຄົນ. ເຮົາກະແບບທຳພິທີປະເພນີບ້ານເຮົາຂອງຊົນເຜົ່າມົ້ງກອງ ຄັນບໍ່ເຮັດມັນກະບໍ່ວິຖີພີ່ນ້ອງ. ດຽວບອມຕາກະຊິພາໃຫ້ FC ໄດ້ຮັບຊົມປະເພນີບ້ານເຮົາ ຫຼືວ່າງານລະປືບບ້ານເຮົາໄປສົ່ງສະການແບບໃດແດ່ ແລ້ວກະບອມຕາໄປສົ່ງໃຫ້ພີ່ນ້ອງແຕ່ນີ້ຈົນຮອດບ່ອນຈຸດທີ່ປ່າຊ້າເຮົາໄປສົ່ງທຸກຄົນ. ຈັ່ງໃດກໍໄປຕິດຕາມຮັບຊົມກັນພີ່ນ້ອງ. ນີ້ຫຼັງຈາກເຮົາຕີສຳເລັດແລ້ວ ຕອນນີ້ມັນເຮົາກະຊິ ພໍ່ໃຫຍ່ບ້ານ ແລ້ວກະເຖົ້າແກ່ເອີ້ນຊາວບ້ານກະໄປຂຸດຂຸມກ່ອນທຸກຄົນ ເພາະວ່າມື້ນີ້ກະຮອດເວລາແລ້ວທຸກຄົນເດ້. ເຮົາໄປຂຸດຂຸມກ່ອນ ຫຼັງຈາກນັ້ນເຮົາຂຸດຂຸມສຳເລັດ ເຮົາກໍຈຶ່ງໄປສົ່ງເລີຍທຸກຄົນ. ທາງພຸ້ນເຂົາເຈົ້າກະຕີກອງ ສ່ວນເຮົາກະຊິຂຸດຂຸມເລີຍທຸກຄົນ ເພາະວ່າມື້ນີ້ບັນຍາກາດກະມັນກະຊິແລງໆແດ່ ຄັນເຮົາສົ່ງ 3 ໂມງ 4 ໂມງມັນກະບໍ່ໄດ້ອີກໃນຊາວໝູ່ບ້ານອີກພີ່ນ້ອງ. ກໍຄືປະເພນີບ້ານເຮົາຍັງມີອີກ ຄົນເສຍຊີວິດຕໍ່ໄປທຸກຄົນ ເຮົາຕ້ອງໄປສົ່ງຮອດເວລາທຸກຄົນເດ້. ເຮົາກໍຕ້ອງໄປສົ່ງຊຸດນີ້ທຸກຄົນ ເປັນຕາມປະເພນີບ້ານເຮົາເດີພີ່ນ້ອງ. ອັນນີ້ມັນກໍຊິລຸແລ້ວພີ່ນ້ອງ ເຫັນບໍ່? ນີ້ເຂົາເຈົ້າສົ່ງປະມານ 4-5 ເດືອນທຸກຄົນ. ງຽບເລີຍໃນປ່າຊ້າ. ໄດ້ປະໂຫຍດເຍອະແຫຼະ ໂອເຄບໍ່? ເຮົາກະຊິຊ່ອຍກັນແບບນີ້ແຫຼະພີ່ນ້ອງ ເຮົາກະຊິຂຸດປະມານ 2 ແມັດເດີທຸກຄົນ. Chừng đó, chừng đó, chừng đó, chừng đó. Ê, nó là hả? Nó, đều đó. Ê, nó là. Nó, nó. Dạ, nó là. Dạ, còn nó là. Dạ. ຄືບແລ້ວທຸກຄົນ. ມື້ນີ້ບ່າວບຸນຕາເຮັດເຕັມທີ່ເລີຍທຸກຄົນເອີຍ ໃນໝູ່ບ້ານເພິ່ນມີຄົນເສຍຊີວິດ ເພິ່ນກໍເລີຍແບບບໍ່ປະບໍ່ຖິ້ມຊາວບ້ານ. ມາຖ່າຍ ຕະໂບກໄດ້ ປີນຳເດີ ສຳລັບປະທານ. ເອົ້າ ທຸກຄົນເອີຍ ຕອນນີ້ກໍຄືເຮົາກໍຊິອອກຈາກປ່າຊ້າກ່ອນ ເພາະວ່າຊາວບ້ານເຂົາເຈົ້າຍັງຊິຂຸດຕໍ່ ເພາະວ່າເຮົາກໍຍັງອັບເດດໃຫ້ FC ໄດ້ຮັບຊົມແບບປະເພນີບ້ານເຮົາ ຄັນຊິຂຸດສຳເລັດກໍຢ້ານບໍ່ທັນເຂົາເຈົ້າຕອນເອົາໄປທຸກຄົນເອີຍ. ຕອນນີ້ກໍຊິໄດ້ເຫັນຫຼືບໍ່ ແບບເຂົາເຈົ້າທຳພິທີກ່ອນກຽມຊິໄປທຸກຄົນເອີຍ ອອກປ່າຊ້າກ່ອນ ເພາະວ່າເຮົາກັບບ່າວບົງກໍໄດ້ຍິນສຽງລົດໄຖເຂົາເຈົ້າມາທຸກຄົນ. ມາບໍ່ທັນຊ້ຳທຸກຄົນເອີຍ ຊາວບ້ານເອົາໄປກ່ອນແລ້ວພີ່ນ້ອງເຮົາ ເພາະວ່າເຮົາຂຸດຂຸມມັນກະຊ້າແດ່ຢູ່ປ່າຊ້າ. ປຶບ ປຶບ ປຶບ. ມາບໍ່ທັນຊ້ຳທຸກຄົນ ເຂົາເຈົ້າເອົາໄປກ່ອນແລ້ວພີ່ນ້ອງ. ອີກປະມານຍັງ 20 ເຊັນກະຊິໄດ້ແລ້ວພີ່ນ້ອງເອີຍ ເພາະວ່າດິນມັນກະຊິຍາກ ມັນຕິດຫຼາຍ ຂີ້ຕົມມັນຕິດຫຼາຍ ບ່ອນເຮົາຂຸດມື້ນີ້ທຸກຄົນ. ອັນນີ້ຄືຂັ້ນຕອນແບບເຂົາເຈົ້າກໍຊິດັງໄຟ ແບບເຮົາກໍຊິໄດ້ມອບດິນດອນຕອນຫຍ້າທຸກຄົນເອີຍ. ຄົນທີ່ຈາກໄປກໍຄືແບບໃຫ້ຮັບຮູ້ນຳກັນ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ປະບໍ່ໄດ້ ເຮົາຕ້ອງດັງໄຟກ່ອນ ແລ້ວກໍຊິມາຈ້ຳຮີດບອກທຸກຄົນ. ອັນນີ້ຄືນ້ອງຊາຍຄົນທີ່ຈາກໄປທຸກຄົນ ນ້ອງຊາຍລະພີ່ນ້ອງ ເພິ່ນກໍມາຈ້ຳບອກ ເພາະວ່າອີ່ພໍ່ກໍບໍ່ມີພີ່ນ້ອງ ເປັນລູກກຳພ້າທຸກຄົນ. ນີ້ຜູ້ສາວຍິນເຫຼົ້າເດ້ ຜູ້ສາວງາມເດ້. ເອົາ ຍິນໃຫ້ຜູ້ບ່າວກິນເລີຍບໍ່? ສາວໃນ ແຟນເຈົ້າບໍ່? ບໍ່ແມ່ນ. 5 ໂມງແລງ ຕອນນີ້ກໍປະມານ 4 ໂມງ 3 ໂມງ 50 ນາທີແລ້ວທຸກຄົນ. ມັນຊິແລ້ວແລ້ວທຸກຄົນ. ອັນນີ້ຄືເຖົ້າແກ່ເພິ່ນກະຊິເຮັດແບບຄອກງົວຄອກຄວາຍ ແລ້ວກະຊິເຮັດ ເຮົາກໍຊິມຸງທຸກຄົນ ບ່ອນເຮົາຂຸດຂຸມ ຫຼັງຈາກເຮົາຝັງແລ້ວ ເຮົາກໍຊິມຸງອີກເດ້ ແບບນີ້ລະພີ່ນ້ອງ ປະເພນີບ້ານເຮົາ. ເອົາລົງເຄື່ອງຂອງຈາກລົດຕອກໆ ຫຼືວ່າລົດອີແຕນພີ່ນ້ອງ ເຮົາກໍຊິຂໍນຳດິນດອນຕອນຫຍ້າ ເຮົາມື້ນີ້ກໍຊິໄປສົ່ງດິນດອນຕອນຫຍ້າ ກໍໃຫ້ຮັບຮູ້ນຳກັນທຸກຄົນ ໃຫ້ຄຸ້ມຄອງຄົນທີ່ຈາກໄປ ກໍໃຫ້ຂຶ້ນສະຫວັນຊັ້ນຟ້າໄປດ້ວຍດີພີ່ນ້ອງ. ແລ້ວກໍທັງສາມໝູ່ບ້ານທີ່ໄປສົ່ງມື້ນີ້ ກໍຂໍໃຫ້ປອດໄພຫຼາຍໆຄົນ ຫຼາຍໆໝູ່ບ້ານທີ່ມາຮ່ວມງານລະປຶບມື້ນີ້ທຸກຄົນ. ວ່າ ຮອດແລ້ວ ສຳເລັດ. ແຕ່ເພິ່ນແກ່ ຫຼັງຈາກເຮົາຂຸດຂຸມຕ້ອງແກ່ເອົາໃບຫວາຍທຸກຄົນ. ຕອນນີ້ກະເຂົາເຈົ້າກະກະກຽມແລ້ວທຸກຄົນເດີ. ເອົາ ຕອນນີ້ກະຊິແລ້ວແລ້ວເດີທຸກຄົນເດີ ເພາະວ່າເຮົາກະຊິໄດ້ອອກຈາກປ່າຊ້າກ່ອນທຸກຄົນ. ມື້ນີ້ກະບໍ່ມີຫຍັງຫຼາຍ ບອມຕາກະຊິພາ FC ໄດ້ຮັບຊົມປະເພນີບ້ານເຮົາ ສົງສະການ ກໍຄືພີ່ນ້ອງຂອງບອມຕາ ພີ່ນ້ອງ. ບັດນີ້ບອມຕາກະຊິອອກເດີນທາງໝູ່ບ້ານຕະລຸງ ເປັນໝູ່ບ້ານຂອງຊົນເຜົ່າຕະໂອ້ຍ ໝູ່ບ້ານນອກທີ່ສຸດກັບຕົວເມືອງນອງ ແລ້ວກະມີເຂົາເຈົ້າໂທມາບອກວ່າພີ່ນ້ອງຈາກໄປ ກໍເລີຍບອມຕາກັບທຸກຄົນ. ມື້ນີ້ເຮົາກະຊິໄດ້ໄປສົ່ງຮອດຈຸດໝາຍປາຍທາງແລ້ວ ບອມຕາກະເສຍໃຈນຳຫຼາຍໆເລີຍພີ່ນ້ອງ. ມື້ນີ້ກະທັງສາມໝູ່ບ້ານກະເຂົາເຈົ້າກະບໍ່ຖິ້ມບໍ່ປະກັນໃດ ບາງຄົນກະຊິຖົມແລ້ວພີ່ນ້ອງ. ປະເພນີບ້ານເຮົາ ບາງຄົນຖາມວ່າເປັນຫຍັງຄືບໍ່ໄດ້ເຜົາ ແບບບ້ານເຮົາກະບໍ່ໄດ້ເຜົາເດີທຸກຄົນເດີ. ຖ້າຄົນຈາກໄປໃນໝູ່ບ້ານກໍຕ້ອງຝັງແບບນີ້ຕະຫຼອດເລີຍ. ແຕ່ລະຄົນແຕ່ລະຄອບຄົວຕ້ອງແບບນີ້ຕະຫຼອດເລີຍພີ່ນ້ອງເອີຍ. ປະເພນີບ້ານເຮົາ ຊົນເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດ. ໃຜໄດ້ຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າກະພົບກັນໃໝ່ ຂໍກ່າວຄຳວ່າສະບາຍດີຄັບ ບາຍບາຍ ໄປກັນເດີທຸກຄົນ.